ທັກທາຍສະບາຍດີກັນທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງຫາກິນຢູ່ຖິ່ນເຮົາເນາະ. ມື້ນີ້ບ່າວສຸກກໍບໍ່ໄດ້ໄປຫາງແຫ້ວ ຫຼືວ່າໃສ່ກັບໜູເນາະ. ມື້ນີ້ຊິພາມາເຮັດບ່ວງດ້ວຍລວດ ສາຍເບກລົດເນາະ ຫຼືວ່າສາຍຄັນເລັ່ງລົດເນາະ. ໄປລຸຍກັນເລີຍ. ເອົາທຸກຄົນ ກ່ອນເຮົາຊິເຮັດບ່ວງດ້ວຍສາຍເບກລົດເນາະ ມາເບິ່ງບ່ວງທີ່ວ່າເຮົາເຮັດແລ້ວເນາະ. ນີ້ກໍຈະປະມານນີ້ເນາະ ລັນງ່າຍ ແລ້ວກະໃສ່ງ່າຍອີກ. ນີ້ ງາມໆເລີຍເນາະ. ແລ້ວກະອັນນີ້ເປັນບ່ວງດ້ວຍລວດເນາະ ລວດເບີ 13 ໃສ່ໄປແລ້ວມັກຂາດເນາະ ກໍເລີຍວ່າປ່ຽນເປັນນີ້ ດ້ວຍສາຍເບກລົດເນາະ ໃສ່ແລ້ວບໍ່ຂາດ. ມື້ເຊົ້ານີ້ກະຖືກເນາະ ສີ່ໂຕ ຫ້າຫຼັງໄດ້ສີ່ໂຕ. ນີ້ຜົນງານເນາະ ແຕ່ວ່າສອງຫຼັງຫັ້ນຈະບໍ່ເຫັນ. ມາເບິ່ງ ນີ້ ປະມານນີ້ເນາະ ຖືວ່າຖືກເປັນບ່ວງສາຍເບກລົດ ກໍຈະບໍ່ຂາດເນາະ ໄດ້ໂຕໃຫຍ່ຢູ່. ນີ້ ແຕ່ວ່າຈະເປັນບ່ວງດ້ວຍລວດນີ້ຈະຂາດເນາະ ຖືກໂຕໃຫຍ່ ແຕ່ວ່າເປັນບ່ວງສາຍເບກລົດນີ້ຈະບໍ່ຂາດ. ໄປເບິ່ງກັນເລີຍວ່າວິທີເຮັດຄືແນວໃດເນາະ. ແລກໆກໍຄືຕັດໂຕເປັນປຸ່ມນີ້ເນາະ. ນີ້ຕັດແລ້ວເນາະ ໂຕເປັນປຸ່ມ ແລ້ວກໍຕັດໂຕເປັນປຸ່ມໂຕນີ້ອີກເນາະ. ນີ້ ຫຼັງຈາກນັ້ນເຮົາກໍຕ້ອງແບ່ງເຄິ່ງເນາະ ເພາະວ່າມັນຍາວ ຍາວແລະບໍ່ສະດວກທີ່ວ່າຈະມ້ວນມັນເນາະ ກໍເລີຍຊິຕັດເຄິ່ງມັນກ່ອນ. ເອົາ ໄດ້ແລ້ວເນາະ ຕັດແລ້ວ. ນີ້ຈະເປັນສອງສົ້ນເລີຍເນາະ ນີ້. ນີ້ ຫຼັງຈາກນັ້ນເຮົາກະແກະອອກສີ່ເສັ້ນເນາະ. ບ່າວສຸກກໍຕ້ອງເອົາດ້ວຍອັນນີ້ເນາະ ເອົາອອກມາສີ່ເສັ້ນ. ນີ້ກໍເປັນສີ່ເສັ້ນແລ້ວເນາະ ນີ້ ມືກໍດຳໆ ຂໍອະໄພນຳເນາະ. ນີ້ເປັນສີ່ເສັ້ນແລ້ວເນາະ ໄປລະລາຍຈົນໝົດແລ້ວເນາະ. ນີ້ ຫຼັງຈາກເຮົາລະລາຍໄດ້ແລ້ວສີ່ເສັ້ນເນາະ ຫຼັງຈາກນັ້ນກະຊິມ້ວນມັນກ່ອນເນາະ ດ້ວຍສະຫວ່ານເນາະ. ນີ້ ສະຫວ່ານກໍຕ້ອງເຮັດຕະຂໍແບບນີ້ເນາະ ເຫັນບໍ່? ແລ້ວຂອງຍຶດ ຂອງຍຶດກ່ອນນີ້ ເຫຼັກຕະປູຕອກຢູ່ນີ້ ແລ້ວກະຢູ່ນີ້ເນາະ. ຫາລວດ ຫຼື ເຫຼັກຕະປູສາມເນາະ ເອົາມາເຮັດໃຫ້ມັນມ້ວນງາມໆ. ບ່ວງລວດກັບບ່ວງສາຍເບກລົດນີ້ ບ່າວສຸກມັກບ່ວງ ສາຍເບກລົດເນາະ ມັນຈະບໍ່ຂາດ ແລ້ວກະມັນໃຊ້ງ່າຍ. ຫຼັງຈາກໂຊນນີ້ແລ້ວກະເຮັດຕະຂໍໂຊນນີ້ເນາະ ເພື່ອທີ່ຈະຍຶດໃສ່ເຫຼັກຕະປູບ່ອນນັ້ນ ແລ້ວກະບ່ອນນີ້ຈະໃສ່ຈັກເນາະ. ມ້ວນໆໆ ໃຫ້ມັນເປັນບ່ວງແບບນີ້ເນາະ ນີ້ ແລ້ວກະມາຍຶດໃສ່ນີ້ເນາະ ເຫັນບໍ່? ບ່າວສຸກຕອກເຮັດຍຶດແລ້ວ. ໄປຈິ້ມໃສ່ນີ້ເລີຍ ນີ້. ກໍຈະດຶງປະມານນີ້ເນາະ ນີ້ ເຫັນບໍ່? ຈະດຶງປະມານນີ້ ແລ້ວກໍເອົາຈັກ ຈະໃຊ້ຈັກເນາະ ໃນການມ້ວນມື້ນີ້. ຖ້າວ່າຜູ້ໃດບໍ່ມີຈັກກໍສາມາດມ້ວນດ້ວຍມືໄດ້ເນາະ 10 ຫຼື 20 ເທື່ອນີ້ກໍໄດ້ແລ້ວ. ມາ ບ່າວສຸກຊິມ້ວນເລີຍເນາະ. ແລ້ວກໍດຶງເລີຍເນາະ. ນີ້ ສັງເກດເຫັນສາຍມັນຈະເປັນປະມານນີ້ແລ້ວເນາະ ສາຍມັນຈະງາມແລ້ວ. ມ້ວນອີກຈັກບາດໜຶ່ງເນາະ. ເອົາ ໄດ້ທີ່ແລ້ວເນາະທ່ານຜູ້ຊົມ. ແລ້ວກໍເອົາຢາງລີດໃຫ້ມັນງາມ. ຫຼັງຈາກນັ້ນກະເອົາຄີມເນາະ ມາຈັບບ່ອນນີ້ ຢ້ານມັນຊິດີດມືເຮົາ ກະແກະເລີຍເນາະ. ພາຄີມບໍ່ໄດ້. ໜີບແໜ້ນໆກ່ອນເນາະ ແລ້ວຄ່ອຍປົດ. ແລ້ວກໍຄ່ອຍເປີດເທື່ອລະໜ້ອຍເນາະ. ນີ້ໄດ້ແລ້ວທຸກຄົນ. ຫຼັງຈາກນັ້ນເຮົາກໍໄດ້ແລ້ວເນາະ ມ້ວນປະມານ 0.6 ມິນເນາະ ປະມານນີ້ເນາະ. ນີ້ ງາມໆເລີຍ. ເບິ່ງຂັ້ນຕອນຕໍ່ໄປເນາະ ຊິຕັດປະມານຄືບປາຍເນາະ ປະມານນີ້ເນາະ ປະມານຄືບປາຍ. ຕັດເລີຍເນາະ ມາເບິ່ງຂັ້ນຕອນຕັດກັນເລີຍ. ໃສ່ຄີມຕັດເລີຍເນາະ ແລ້ວກະແທກນີ້ ບ່າວສຸກກໍໄດ້ໝາຍຢູ່ນີ້ແລ້ວເນາະ ແລ້ວກະມີໝາຍຢູ່ນີ້ ຕັດກັນເລີຍປະມານນີ້. ຮຽບຮ້ອຍ ຕັດແລ້ວ. ຫຼັງຈາກນັ້ນກະນີ້ເນາະ ຫາເຫຼັກຕະປູສາມ ຫຼື ລວດນ້ອຍໆ ປະມານນີ້ເນາະ ຖັກເລີຍໃຫ້ມັນເປັນວົງກົມໆເນາະ ເພື່ອທີ່ຈະສອດບ່ວງໃສ່ ແລ້ວກະເອົາຄີມເນາະ ນີ້ ແລ້ວກະເອົາຄີມຈັບເນາະ ແລ້ວກະມ້ວນໃຫ້ມັນເປັນຊົງກົມໆເລີຍ. ຖ້າເຮັດບ່ວງແບບນີ້ນະ ມັນຈະມີຫຼາຍຂັ້ນຕອນເນາະທ່ານຜູ້ຊົມເນາະ. ມັນຈະດົນແດ່ໜ້ອຍໜຶ່ງ ແຕ່ເວລາມັນຖືກຄຸ້ມຄ່ານະ ບໍ່ໄດ້ຂາດ. ເອົາ ໄດ້ແລ້ວ ໄດ້ເປັນຫ່ວງແລ້ວເນາະທຸກຄົນເນາະ. ນີ້ເຫັນບໍ່ ຫ່ວງນ້ອຍໆ ແລ້ວກະເຮົາກະຈັບຫ່ວງຈັ່ງຊີ້ເລີຍເນາະ ແລ້ວກະເອົາປະມານ 7 ເຊັນເນາະ ປະມານນີ້ ແລ້ວກະມາລູດໃສ່ກັບ ນີ້ເຫັນບໍ່ ນີ້ຈະເປັນເຫຼັກຕະປູທີ່ວ່າເຮົາຕອກໄວ້ກ່ອນເນາະ ລູດໄປໃຫ້ມັນໄດ້ປະມານ 7 ເຊັນ. ນີ້ໄດ້ແລ້ວທຸກຄົນ ເຫັນບໍ່ ເຫັນບໍ່ ໄດ້ແລ້ວແບບນີ້. ໃນຂັ້ນຕອນນີ້ກໍຕ້ອງໄດ້ແປງມັນເນາະ ໃຫ້ມັນສາມາດຈະງາມໄດ້ເນາະ ໃຫ້ມັນເປັນວົງກົມໆ ງາມໆ ແລ້ວກໍສອດໃສ່ເລີຍ. ນີ້ ເອົາປາຍທາງກົ້ນນີ້ສອດໃສ່ເນາະ. ນີ້ ໄດ້ປະມານນີ້ແລ້ວເນາະ ແລ້ວກໍມາດຶງ ດຶງ. ຖ້າວ່າເປັນຈັ່ງຊີ້ມັນຈະບໍ່ງາມເນາະທຸກຄົນເນາະ ແລ້ວກໍເອົາມາດັດ ດັດໃຫ້ມັນງາມໆ. ນີ້ ມັນກໍງາມແລ້ວເນາະ ປະມານນີ້ເນາະ ເຫັນບໍ່ ງາມແລ້ວ. ນີ້ ເຮົາກໍປະມານເອົາອີກ ຊົງກົມງາມໆເລີຍ ເຮົາກໍຕ້ອງແທກດ້ວຍກົ້ນກະປ໋ອງກາເຟເນາະ. ສ່ຳນີ້ກໍພໍດີແລ້ວ ໂຕໜູໂຕໃຫຍ່ກໍພໍດີເນາະ. ນີ້ ປະມານນີ້ເນາະ ນີ້ ແລ້ວກໍຈັບສ່ຳນີ້ເລີຍ ແລ້ວກໍມາດັດບ່ອນນີ້ເນາະ ດັດລົງມາຈັ່ງຊີ້ ຫັກລົງມາຈັ່ງຊີ້ເນາະ ໜ້ອຍໜຶ່ງ ປະມານນີ້ພໍດີແລ້ວທຸກຄົນ. ເບິ່ງ ຈັບຮອດນີ້ນະ ນີ້ ເຫັນບໍ່ ພໍດີເລີຍ ນີ້ ໃສ່ມາ ນີ້ ລັນ ງາມເລີຍ ລັນ ນີ້ ນີ້ ສະບາຍເນາະ. ໄປ ຂັ້ນຕອນຕໍ່ໄປແມ່ນຈະມັດໃສ່ຫຼັກເນາະ. ເຮົາກະ ຫຼັງຈາກນັ້ນກະຕ້ອງມີນີ້ເນາະ ເປັນຄັນມັນ ກະແທກເອົາປະມານນີ້ເນາະ ປະມານນີ້ ແລ້ວກະເຈາະເລີຍ. ເຈາະໃຫ້ເປັນຮູເລີຍເນາະ ເພື່ອທີ່ຈະສອດບ່ວງໃສ່. ນີ້ຂັ້ນຕອນສຸດທ້າຍແລ້ວທຸກຄົນ. ຫຼັງຈາກນັ້ນກະສອດໄປເລີຍເນາະ. ນີ້ປະມານນີ້ ເຮົາກະງ່າງໃສ່ເລີຍ ປະມານນີ້ເນາະ. ເຮົາກະຕ້ອງໄດ້ຫັກ ຫັກປະມານນີ້ ຫັກກົ້ນມັນປະມານນີ້ເນາະ ແລ້ວກະຈະເອົາເປັນໄມ້ທູເນາະ ທີ່ວ່າຈະເຮັດຫ່ວງທາງຫຼັງ ບໍ່ໃຫ້ມັນລູດໄປທາງໜ້ານີ້ເນາະ. ນີ້ ຈະເຮັດຄືກັນຂັ້ນຕອນທຳອິດເລີຍເນາະ ຂັ້ນຕອນເຮັດຫ່ວງທາງໜ້າມັນ. ມ້ວນໆໄປເນາະ. ແລ້ວກະເອົາຄີມບິດໆໃສ່ເນາະ. ຈັບແລ້ວກະບິດ ນີ້. ສ່ວນທີ່ເຫຼືອແມ່ນຕັດອອກເນາະ. ເຮົາກໍຈະໄດ້ຫ່ວງທາງຫຼັງປະມານນີ້ເນາະ ຈະສຽບໃສ່ຮູທີ່ວ່າເຮົາເຈາະເມື່ອກີ້ເນາະ. ນີ້ ອັນນີ້ກໍໄວ້ສຳລັບບິດເນາະ ເວລາບ່ວງມັນບໍ່ຊື່ຈັ່ງຊີ້ເນາະ. ນີ້ ມັນຈະເປັນ ມັນຕັ້ງບໍ່ສາກຈັ່ງຊີ້ນະ. ນີ້ ມັນບໍ່ສາກ ເຮົາກໍຕ້ອງໄດ້ບິດກົນໃຫ້ມັນສາກຈັ່ງຊີ້. ນີ້ ມັນກໍພໍດີເລີຍ. ນີ້ ລຽບຮ້ອຍແລ້ວທ່ານຜູ້ຊົມ. ເຫັນບໍ່? ງາມໆ. ເວລາເຮົາໃສ່ກະປະມານນີ້ເນາະ. ນີ້ ປະມານນີ້ ເວລາເຮົາໃສ່ ງາມໆເລີຍ. ຂອບໃຈຫຼາຍໆທີ່ເຂົ້າມາຮັບຊົມໃນຮອດຈຸດນີ້ເນາະ. ແລ້ວກະບ່ວງເຮົາກະເສັດສິ້ນແລ້ວ ປະມານນີ້ເນາະ. ຂອບໃຈຫຼາຍໆ.